ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາບອກ ຫຼືວ່າມາແນະນຳເນາະ ວິທີການດາວໂຫຼດອັນຟອນເນາະ ຕົວໜັງສືເນາະ ຟອນງາມໆເນາະ ເພື່ອເຮົາໄປຂຽນ ໄປອອກແບບ ໄປຫຍັງກະໄດ້ເນາະ ເປັນຕົວພາສາລາວ. ໃຫ້ເຮົາເຂົ້າມາ Google Chrome ເລີຍເນາະ, ເຂົ້າໄປໂຫຼດເອົາເລີຍ, ເຂົ້າໄປໂຫຼດເອົາຢູ່ໃນອັນ ໂຫຼດເອົາຢູ່ໃນເວັບເລີຍເນາະ. ນີ້ເຂົ້າມາແລ້ວ ຂຽນໃສ່ວ່າ ລາວຟອນເນາະ, ລາວຟອນນີ້ ກົດເຂົ້າເລີຍ. ມັນຈະອອກມາປາກົດໃຫ້ເຫັນແບບຊີ້ເນາະ, ໃຫ້ເຮົາເລືອກຕົວນີ້ນີ້ laofont.typepad.com ນີ້. ມີຫຼາກຫຼາຍຟອນໃຫ້ເລືອກດອກ. ນີ້ ແຕ່ຟອນມັນງາມໆເນາະ ໃຫ້ເລືອກນີ້ ຟອນສຳລັບໄວ້ອອກແບບ ສຳລັບໄວ້ຂຽນໜັງສື ອີ່ຫຍັງຕ່າງໆເນາະ. ສົມມຸດວ່າເຮົາຈະເລືອກເອົາອັນໃດອັນໜຶ່ງຢູ່ໃນນີ້ເນາະ, ເລືອກເອົາຈັກອັນ ສອງຟອນກະໄດ້, ເລືອກເອົາສອງຟອນເນາະ. ລອງໂຫຼດຕົວນີ້ລອງເບິ່ງເນາະ, ລາວສາຍລົມວ່າຊັ້ນ, ລອງໂຫຼດເອົາເນາະ. ນີ້ໂຫຼດເນາະ, ນີ້ ໄດ້ແລ້ວນີ້ ໂຫຼດນີ້. ເດີນລອງເບິ່ງເນາະ, ໂຫຼດ ໂຫຼດ ໂຫຼດ, ເຮົາມັກຕົວໃດແລ້ວກະໂຫຼດເອົາຕົວນັ້ນເນາະ. ມີຫຼາຍໃຫ້ເລືອກເນາະ, ແລ້ວແຕ່ເຮົາມັກ, ມີຫຼາຍອັນເນາະ. ສົມມຸດວ່າມັກຕົວນີ້ເນາະ, ເລືອກເອົາເລີຍນີ້ ຈຳປາເມືອງລາວນີ້ ລາວເນລະມິດນີ້ ນີ້ ກະມີຫຼາກຫຼາຍໃຫ້ເລືອກເນາະ, ທ່ານສາມາດເລືອກໂຫຼດໄດ້ເລີຍເນາະ. ບາດນີ້ເຮົາຈະໂຫຼດເອົາແຕ່ສອງອັນເນາະ, ເປັນຕົວຢ່າງຊື່ໆເນາະ. ອອກມາບາດນີ້ ໄປເບິ່ງວ່າເຮົາໂຫຼດໄວ້ຢູ່ໃສ, ມັນອອກມາຢູ່ໃສ ຊ່ອງດາວໂຫຼດເນາະ, ມັນຈະອອກວ່າຢູ່ຊ່ອງດາວໂຫຼດດອກ. ເປັນຄອມແພັສ ເປັນໄຟລ໌ຊິບເນາະ. ນີ້ແຫຼະນີ້ ເຮົາໄດ້ແລ້ວນີ້ ນີ້ ເມື່ອກີ້ນີ້ເຮົາໂຫຼດສອງອັນເນາະ ເມື່ອກີ້ເນາະ. ນີ້ ລາວສະເຕັນຊິລ ແລ້ວກະລາວໂອນພຣິນຕິງນີ້ ນີ້ ຕົວນີ້ກະແມ່ນນີ້. ເຮົາແຕກໄຟລ໌ອອກເລີຍນີ້ ແຕກໄຟລ໌ອອກ ເອັກແທຣັກເຮຍເລີຍນີ້ ແຕກອອກເລີຍ. ຫຼັງຈາກແຕກອອກແລ້ວເນາະ ໃຫ້ເຮົາກັອບປີ້ນີ້ ນີ້ ກັອບປີ້ໂດຍການຄລິກຂວານີ້ ຄລິກຂວາໃສ່ກັອບປີ້ ຫຼືເຮົາຈະໃສ່ອິນສະຕໍເລີຍກະໄດ້ເນາະ, ແຕ່ບໍ່ແນະນຳຕົວນີ້ເນາະ. ກັອບປີ້ເລີຍ ກັອບປີ້ໄປເນາະ. ຫຼັງຈາກກັອບປີ້ແລ້ວເນາະ ໃຫ້ເຮົາເຂົ້າໄປນີ້ ຄອນໂທນນີ້ ຄອນໂທນແພເນວນີ້ ນີ້ ນີ້ ທຳອິດມັນຈະເປັນໜ້າຕ່າງແບບຊີ້ເນາະ. ນີ້ ສ່ວນຫຼາຍມັນຈະເປັນໜ້າຕ່າງແບບຊີ້ເນາະ. ໃຫ້ເຮົາມາເລືອກນີ້ ໜ້າຕ່າງໂຕອັນນ້ອຍໆນີ້ ຄລິກໃສ່ວ່າອັນ small icons ນີ້ ເຮົາມາເລືອກເອົາຟອນນີ້ ນີ້ ກະມາວາງໃສ່ເລີຍແຫຼະນີ້ ມາເພສໃສ່ເລີຍ ນີ້. ອັນນີ້ມັນບອກວ່າ ລາວດອກໄມ້ font is already installed ເນາະ do you want to replace it ເນາະ. ມັນບອກວ່າຟອນທີ່ວ່າຂ້າພະເຈົ້າໂຫຼດມານີ້ມັນມີແລ້ວເນາະ, ມັນຖາມວ່າຢາກລົງໃສ່ອີກບໍ່ ເຮົາກະລົງໃສ່ອີກກະໄດ້ yes ນີ້. ຕໍ່ໄປຄືກັນນີ້ ມີແລ້ວກະ yes ນີ້. Yes ສະແດງວ່າທັງສາມອັນນີ້ຂ້າພະເຈົ້າມີເບິດແລ້ວນີ້ ຕົວທີ່ວ່າລົງໃສ່ເມື່ອກີ້ນີ້ ຕົວສາມຟອນທີ່ວ່າຂ້າພະເຈົ້າລົງໃສ່ນີ້. ຄັນມັນບໍ່ມີມັນກະວ່າໃຫ້ yes ໄປເລີຍ ແລ້ວກະຖືວ່າສຳເລັດເນາະ ຖືວ່າຕິດຕັ້ງໃສ່ຫັ້ນສຳເລັດ. ຫຼືວ່າຄັນບໍ່ຊັ້ນກະໃຫ້ຄລິກໃສ່ນີ້ ກະ install ໄປ ກະຖືວ່າມັນກະໄປເຂົ້າຢູ່ໃນບ່ອນທີ່ຂ້າພະເຈົ້າເຂົ້າເມື່ອກີ້ນີ້. ຄລິກໃສ່ແຕ່ລະອັນລະອັນນີ້ ນີ້ຄືຕົວຢ່າງວ່າ Lao Old Printing ເນາະ ຂ້າພະເຈົ້າກົດໃສ່ ກົດຄລິກຂວາໃສ່ເນາະ install ນີ້ install ມັນວ່າມີແລ້ວເນາະ ກະ ຄັນວ່າມັນບໍ່ມີ ມັນຈະຕິດຕັ້ງໃຫ້ອັດຕະໂນມັດໄປເລີຍເນາະ ໂດຍທີ່ວ່າບໍ່ຈຳເປັນໄປເຂົ້າອັນນີ້ ເຂົ້າ Control Panel ນີ້. ແຕ່ວ່າຂ້າພະເຈົ້າບອກໃຫ້ຮູ້ເພື່ອສະດວກໃນເທື່ອໜ້າເນາະ ເວລາເຮົາເສີດຫາ. ນີ້ ລາວດອກໄມ້ ລາວ Stencil ເນາະ ເຮົາຕິດຕັ້ງໄປແລ້ວ ລອງເບິ່ງ ລອງມາເຂົ້າ Word ລອງເບິ່ງ ພິມໃສ່ລອງເບິ່ງ. ນີ້ເຂົ້າ Word ເນາະ. ລອງພິມໃສ່ລອງເບິ່ງເນາະ ລາວ Stencil ນີ້ເດ້ ພິມເອົາໃສ່ ພິມໃສ່ເລີຍໂລດ. ລອງໃສ່ໂຕອັກສອນໃຫຍ່ໆລອງເບິ່ງ ນີ້ ປ່ຽນເປັນພາສາລາວກ່ອນເນາະ. ນີ້ ສົມມຸດວ່າ ການພັດທະນາຊັບພະຍາກອນມະນຸດ ສົມມຸດວ່າ ການພັດທະນາຍາກອນມະນຸດ ອອກໃຫ້ເນາະ. ລອງເປັນເຮັດໂຕສີແດງ ລອງເຮັດເປັນໂຕໃຫຍ່ເດ້ ຈະໄດ້ແບບຊີ້ເນາະ. ແຕ່ວ່າເສດຖະກິດສັງຄົມ ສັງຄົມເດ້ ລອງປ່ຽນເປັນຟອນອື່ນລອງເບິ່ງບາດນີ້ ເປັນລາວດອກໄມ້ເນາະ. ລອງປ່ຽນເປັນລາວດອກໄມ້ ເຮົາຕິດຕັ້ງໃສ່ເມື່ອກີ້ນີ້ ລາວດອກໄມ້ນີ້ມັນຊິເປັນຈັ່ງໃດ? ຂຽນຄືເກົ່າແຫຼະ ຊັບພະຍາກອນມະນຸດ ນີ້ ຊັບພະຍາກອນມະນຸດເດ້ ເສດຖະກິດສັງຄົມເດ້ ອອກມາແລ້ວ. ລອງໃສ່ຕົວເຂັ້ມລອງເບິ່ງ ໃຫ້ມັນໃຫຍ່ຂຶ້ນນີ້ເດ້ ງາມຂຶ້ນນີ້. ເບິ່ງຕົວອື່ນ ລອງຕົວອື່ນ ລອງຂອງຂ້າພະເຈົ້າລົງໃສ່ໃໝ່ ມີຫຍັງແດ່? ລາວເກດມະນີເດ້ ລອງເບິ່ງ ຂ້າພະເຈົ້າລົງໃສ່ແຕ່ດົນແລ້ວເນາະ. ຊັບພະຍາກອນມະນຸດ ເສດຖະກິດສັງຄົມ. ລອງຕົວອື່ນອີກບາດນີ້ ໂຕເຮົາລົງໃສ່ເມື່ອກີ້ນີ້ ທີ່ຂ້າພະເຈົ້າລົງໃສ່ເມື່ອກີ້ ລາວຫຍັງ? ລາວໂອນເນາະ ໂອນ Printing ນີ້ອອກມາແລ້ວນີ້ ລອງເບິ່ງ ຂຽນເບິ່ງ ປ່ຽນພາສາຄືເກົ່າເນາະ. ຊັບພະຍາກອນມະນຸດເດ້ ເສດຖະກິດສັງຄົມ ນີ້ ຖືວ່າໄດ້ຟອນງາມໆເນາະ. ນີ້ ຖືວ່າການໂຫຼດເນາະ ແລ້ວກໍການຕິດຕັ້ງ ແລ້ວກໍເຮົາມາລອງຂຽນເບິ່ງ ກໍຖືວ່າສຳເລັດເນາະ. ທັງສາມຟອນນີ້ກໍມີຫຼາຍຟອນໃຫ້ເລືອກເນາະ. ຂໍຂອບໃຈຫຼາຍໆ.